ນີ້ເດີ ຜູ້ສາວບ້ານອັນນີ້ນະ ບໍ່ໄດ້ໄປທາງໃດບໍ່ບັດນີ້? ຢູ່ເນາະ ຄິດວ່າອອກໄປເສຍຫຍ້າໃຫ້ຕອນແລງໆນີ້ນະ ບໍ່ໄດ້ໄປຊ້ຳ. ໂອ້ ເອົາ ທຸກຄົນ ມື້ນີ້ມາຫຼິ້ນມາແອມນຳນ້ອງແລັດໄດ້ ເພິ່ນບໍ່ໄດ້ໄປເສຍຫຍ້າໄດ໋ມື້ນີ້ ເມື່ອຍ ເພິ່ນບອກວ່າໄປຊຸມື້ຫຼາຍກໍບໍ່ໄຫວເນາະ ນອກແດດເດີຈັກໜ້ອຍ. ເສຍຫຍ້າແລ້ວກໍຊັກອີກເດ້ເນາະ ຝົນຕົກນີ້ ຊັກແລ້ວບໍ່? ຍັງເນາະ. ໂອ້ ເປັນໃດ ໝາກແຕງປູກຫຼາຍບໍ່ປີນີ້ນະ? ຈັກແຫຼະ ຍັງບໍ່ໄດ້ປູກຫຍັງ. ໂອ້ ຍັງບໍ່ໄດ້ປູກຊ້ຳ ປູກຫຼາຍໆເດີ ດຽວອາດຊິໄປປິດຊ່ອຍດອກ ບໍ່ໄດ້ໄປເສຍຫຍ້າຊ່ອຍໄດ໋ ໄປປິດຊ່ອຍ ເພາະວ່າເຂດນີ້ໝາກແຕງແຊບໆ. ປີກາຍນີ້ໝາກແຕງຫຼາຍບໍ່ ປີກາຍນີ້ນະ? ບໍ່ໄດ້ຫຼາຍ ບໍ່ໄດ້ຫຼາຍເນາະ. ໂອ້ ແຕ່ກໍພໍໄດ້ກິນຢູ່ເນາະ. ໝາກແຕງຫຍັງສ່ວນຫຼາຍປູກນີ້ກະ ທາງບ້ານເຈົ້ານີ້ ເຂົາເອີ້ນ ນາງແກ້ວປະໄຈບໍ່? ອໍ ທຸກຄົນ ຜູ້ໃດຢາກມາຫຼິ້ນມາແອມເຂດນີ້ເປັນຕາມ່ວນໄດ໋ນີ້. ມື້ນີ້ເຂົາເຈົ້າກໍບໍ່ໄດ້ອອກໄຮ່ຊ້ຳນີ້ ພາກັນນອນ ເຊົາແດດຢູ່ນີ້ແຫຼະ. ໄປກໍໄປຕອນເຊົ້າເນາະ ຕອນແລງກໍມາເຮືອນແລ້ວ ເຂົາເຈົ້າຈະບໍ່ຄ່ອຍຢູ່ຮອດຕອນແລງໄດ໋ທຸກຄົນເອີຍ ເນື່ອງຈາກວ່າຕອນແລງນີ້ກໍອາກາດມັນຮ້ອນ ແລ້ວກໍແດດອີ່ຫຼີຫຼໍນະທຸກຄົນນະ. ເຂົາເຈົ້າກໍມາພັກຜ່ອນຢູ່ຕາມທຸນເຮືອນນີ້ແຫຼະ ເຂດຊົນນະບົດເຮົາກໍ ອັນນີ້ຊົນເຜົ່າມັງກອງເດີທຸກຄົນເດີ. ຖ້າຜູ້ໃດຢາກມາຫຼິ້ນມາແອນກໍຢາກມາຫຼິ້ນ ຫຼືວ່າຢາກມາທ່ຽວກໍບໍ່ຮູ້ຈັກກໍມານຳບ່າວໄຊໄດ້ທຸກຄົນ. ດຽວບ່າວໄຊຊິພາທຸກຄົນມາຫຼິ້ນມາແອນ ຫຼືວ່າມາເບິ່ງວິຖີຊີວິດບັນຍາກາດຊົນນະບົດເຮົາ. ກະຊ່ວງນີ້ກະຝົນຍັງບໍ່ຄ່ອຍຕົກ ກະເສັ້ນທາງກະພໍໄປພໍມາຢູ່ທຸກຄົນເອີຍ ຖືວ່າກະບໍ່ໄດ້ລຳບາກປານໃດໃດ. ຖ້າຫາກຝົນຕົກນີ້ກໍ ໂອ້ຍ ເສັ້ນທາງມາບ້ານຊາວເລັດນີ້ກໍບໍ່ໄດ້ເວົ້າແຫຼະ ບໍ່ໄດ້ຜົວກໍຍ້ອນເສັ້ນທາງແລ້ວແຫຼະເນາະ ທາງແດງຊ້ຳ. ບັນຍາກາດບ້ານໆເລີຍທຸກຄົນເອີຍ ຫາຊົມໄດ້ຍາກໃດ໋ ຕາມໃນເມືອງກໍບໍ່ຄ່ອຍມີແລ້ວຊ່ວງນີ້. ບ່າວໄຊກໍຢາກໄປຊົມບັນຍາກາດທີ່ກະມີແຕ່ມາເຂດນີ້ແຫຼະ ເປັນຕາມ່ວນເດີທຸກຄົນເອີຍ. ສາວໆນີ້ໃຈດີຂະໜາດເລີຍ. ເອົາ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມວິຖີຊີວິດ ແລະກະບັນຍາກາດຕາມຊົນນະບົດເດີທຸກຄົນເດີ. ມື້ນີ້ຂ້ອຍຢູ່ທີ່ບ້ານພູນມັງມີ ໝູ່ບ້ານນີ້ກະເປັນຊົນເຜົ່າມັງກອງໄດ໋. ອັນນີ້ບ່າວໄຊກໍຢູ່ທີ່ເມືອງນອງທຸກຄົນ ມາເບິ່ງວິຖີຊີວິດຊາວລາວເຂດນີ້ ພາພໍ່ແມ່ພີ່ນ້ອງຊົມບັນຍາກາດ ແລະກະຊາວລາວຢູ່ຕາມຊົນນະບົດ. ກໍຄືຕອນນີ້ຂ້ອຍຢູ່ໝູ່ບ້ານພູນມັງມີ ກໍຄືຊົນເຜົ່າ ອັນນີ້ເຂົາເຈົ້າຈະເວົ້າເປັນພາສາບຣູ ຫຼືວ່າພາສາລາວເທິງ ກໍຈະເປັນພາສາມັງກອງໄດ້ ກໍຄ້າຍໆກັນນັ້ນແຫຼະທຸກຄົນ. ດຽວເຮົາຊິພາພໍ່ແມ່ພີ່ນ້ອງໄປຫຼິ້ນນຳນ້ອງເສີ ເພາະວ່າດົນແລ້ວບໍ່ໄດ້ໄປຫາໄປຢ້ຽມໄປຢາມນ້ອງເພິ່ນ. ໄປນຳຜູ້ບ່າວບໍ່ຕອນປີໃໝ່ນະ? ບໍ່. ໂອ້ ໄປນຳໃຜ? ຫາກະເຫັນໄດ້ ໄປນຳໝູ່ ຫາກະເຫັນໄດ້ວ່າມາມື້ນີ້ປ່ຽນສີ. ບໍ່ໄດ້ເມືອຫຼິ້ນແກງລີ້ນີ້. ຫຼິ້ນຢູ່ໃສຈ້ະ? ເຊໂປນ. ໂອ້ ເພິ່ນໄປຫຼິ້ນເຊ ໂປນ ເຊໂປນພາໄປ. ບໍ່ ໄປນຳໝູ່. ໄປນຳໝູ່. ຜູ້ໃດ? ສາວແຊັກໄປນຳ? ບໍ່ ສາວແຊັກກໍຢູ່ເຮືອນ ສາວແຊັກບໍ່ໄດ້ໄປນຳ. ໝູ່ຄົນໃໝ່ອີກ. ເພິ່ນມີໝູ່ຫຼາຍ ດອກ ເຊື່ອໄດ້ສ່ຳໃດວ່າໝູ່ ໝູ່ຮັກ ຮັກໝູ່ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ເອີ ໃຄແນ່ ບໍ່ໄດ້ມັກຜູ້ຍິງຄືກັນຕິ? ຢ່າວ່າເບື່ອຜູ້ຊາຍແລ້ວໄປຫັນໄປມັກຜູ້ຍິງອີກ ບໍ່ໄດ້ປ່ຽນໃຈຕິ? ສະບາຍດີເດີລະ. ສະບາຍດີ. ໂອ້ຍ ມາມື້ນີ້ກະມາເທເລີ ຄືວ່າໜ້າແດງຊື່ ຮະ? ມາເຮັດງານ. ໂອ້ ອັນນີ້ມາແຕ່ເຮັດງານ. ແມ່ນ. ເຮັດງານພີເລີແລ້ວລະ. ງານອີ່ຫຍັງລະ? ປູກກາເຟ. ໂອ້ ເຂົາຈ້າງບໍ່? ປູກກາເຟຢູ່ໃສ? ວັນເທົ່າໃດແລ້ວນະ? ເຂົາຈ້າງວັນເທົ່າໃດແລ້ວ? ວັນເທົ່າໃດແລ້ວ? ວັນລະ 100,000 ກີບ. ວັນລະ 100,000 ກີບເນາະ. ເຮັດເປັນວັນ ເຮັດເປັນເດືອນ ເປັນວັນບໍ່? ໂອ້ ເຮັດເປັນເດືອນລະ ຂ້ອຍຢ້ານຂ້ອຍບໍ່ສະບາຍ ລະກະຍາກ. ເອີ ຮັບເປັນວັນເອົາເນາະ. ແມ່ນ. ໄປເລີ ໄດ້ຈັກມື້ແລ້ວ ຈັກວັນແລ້ວ? ຫາກໍໄປແລ້ວກໍເມືອ. ເອົາ ເຫັນຜູ້ບ່າວມາຫາແລ້ວບໍ່ ແລ້ວກໍກັບມາບັດນີ້ເນາະ. ບໍ່ທັນເຮັດວຽກຊ້ຳ. ອ້າວ ທຸກຄົນ ມື້ນີ້ ເອົາເງິນລາວໄດ໋ ດົນແລ້ວບໍ່ໄດ້ມາຢ້ຽມມາຢາມນ້ອງເພິ່ນ. ອັນນີ້ກໍຄືສາວເສີເດີ ບ່າວໄຊເຄີຍຖ່າຍແຕ່ດົນນັ້ນແຫຼະ ແຕ່ນີ້ນ້ອງເພິ່ນກໍໄປເຮັດວຽກເຮັດງານ ກໍເລີຍບໍ່ວ່າງ. ມື້ນີ້ກໍມີ FC ໄດ໋ ຜູ້ໃຫຍ່ໃຈດີ ອັນຫຍັງ ເອົາເງິນມາໃຫ້ບໍ່ ທີມງານເຮົາ? ເງິນລາວເອງນະ ຈັກເງິນລາວມາແຕ່ໃສ? ໂອ້ ເຫັນລາວໂທ ເຫັນລາວແຊັດຫາວ່າ ເງິນຜູ້ບ່າວບໍ່? ມີຄົນຈະຝາກເງິນມາອ້າຍເອີຍວ່າ ຂໍບັນຊີເຈົ້າ ເຮົາກໍເລີຍສົ່ງໃຫ້. ເອົາ ທີມງານເຮົາກໍໄດ້ມາ ແຕ່ວ່າເຮົາບໍ່ຮູ້ວ່າເປັນເງິນຜູ້ໃດນະ. ໄດ້ມາອາສາມາມອບໃຫ້ນ້ອງໆເຂົາ ໃຫ້ນ້ອງທຸກຄົນ. ເຫັນໄໝ ໃຊ່ ວ່ານະ ໃນນີ້ແຫຼະ. ອໍ ຈັບເງິນເລີຍ. ເຮົາກໍບໍ່ມີຫຍັງເປັນຂອງຝາກຂອງຕ້ອນ ທຸກຄົນກໍມີແຕ່ເງິນ ເງິນເຈົ້າ ອ້າຍເພິ່ນນີ້ແຫຼະ. ນັບເບິ່ງເດີ. ນີ້ ຄົບແລ້ວ. ນັບເບິ່ງ ນັບກ່ອນລະ. ດຽວເຂົາບໍ່ເຊື່ອເດ້ ເຂົາບໍ່ເຊື່ອທີມງານເຮົາເດ້. ເອົາແລ້ວ ກໍລະເອົານີ້ນະ ເອົານີ້ ນັບ ເຈົ້ານ້ອຍຜູ້ບ່າວເຈົ້າເຫັນແລ້ວ ເຂົາຊິເວົ້າຂ້ອຍເອົາເງິນມາໃຫ້ເຈົ້າບໍ່ຄົບ. ຂ້ອຍບໍ່ຮູ້ໄດ້ວ່າເງິນຜູ້ບ່າວຫຼືເງິນຜູ້ສາວ. ຄົບແລ້ວ. ຄົບແລ້ວເນາະ. ຄົບເນາະ. ເງິນຜູ້ໃດໃຫ້ນະ? ຜູ້ໃຫຍ່ໃຈດີຝັ່ງໄທ. ໂອ້ ເຂົາຕິດຕໍ່ເຈົ້າ. ຄືເຂົາຕິດຕໍ່ຫາສາວເຊີເດີ. ມີ ລາວເຄີຍໂອນແລ້ວຕັ້ງແຕ່ກີ້ນະ. ອໍ ລາວໂອນບັນຊີໃຜຕອນນະ? ສອງສາມເທື່ອ. ບາງທີກໍບັນຊີບ່າວວົງ ບາງທີກໍບ່າວບຸນຕາ ອ້າຍໄຊ. ເອົາ ທຸກຄົນ ຜູ້ໃດ ສະແດງວ່າລາວເຄີຍຝາກທາງເຈົ້າ. ບໍ່ນາ ບໍ່ມີຫຍັງ. ບໍ່ເຄີຍ ມີແຕ່ບ່າວໄກ່. ແມ່ນ ທຸກຄົນ ບ່າວໄຊກໍດີໃຈນຳທີ່ FC ຫຼືວ່າຜູ້ໃຫຍ່ໃຈດີເອັນດູນ້ອງໆເຂົາມາ ອັນນ່າ ເອົາເງິນເອົາຄຳໃຫ້ ບ່າວໄຊກໍດີໃຈແລ້ວ. ທີມງານເຮົາກໍໄດ້ອາສາໄປສະພານບຸນໃຫ້ເບິດທຸກຄົນນັ້ນແຫຼະທຸກຄົນເອີຍ. ຖ້າຜູ້ໃດຢາກໃຫ້ຜູ້ໃດ ຫຼືວ່າເອັນດູຜູ້ໃດ ກໍຢາກໃຫ້ທີມງານເຮົາໄປສະພານບຸນໃຫ້ ກໍຍິນດີເດີທຸກຄົນເດີ. ກໍເພາະວ່າທີມງານເຮົາກໍມາຖ່າຍຄລິບກໍບໍ່ມີຫຍັງ ເອົາໃຫ້ນ້ອງໆເຂົາຫັ້ນແຫຼະ. ເພາະວ່າທີມງານເຮົາກໍເປັນທີມງານເລັກໆນ້ອຍໆທຸກຄົນ ກໍບໍ່ຄ່ອຍມີລາຍໄດ້ຫຼາກຫຼາຍ ກໍແຕ່ວ່າຢາກຖ່າຍຄລິບໃຫ້ທຸກຄົນໄດ້ຊົມ ເພາະວ່າເຮົາໄປກະບໍ່ມີຫຍັງ ກະມີແຕ່ຜູ້ໃຫຍ່ໃຈດີມາຝາກມາຕ້ອນ ກະດີອົກດີໃຈຄືກັນນັ້ນແຫຼະ. ເອົາ ຄືບໍ່ຂອບຄຸນອ້າຍເພິ່ນແດ່ ຂອບອົກຂອບໃຈເພິ່ນແດ່ລະ ໃຫ້ຢູ່ດີມີແຮງແດ່. ລັນກັນໃຫ້ມາຕື້. ແນວໃດ? ອວຍພອນໃຫ້ເພິ່ນແດ່. ເພິ່ນໃຫ້ບຣູກີ້ນະ ອັນດັງ ອັນດັງບໍ່? ຕະດັງ. ອັນຕະດັງ. ອໍ ເກີດແຕ່ແລະລະ. ສອນ ໄທເດີ. ເກີດແຕ່ໄທ ຈັງຫວັດແລະ. ເຂົາຢູ່ຈັງຫວັດໃດລະ? ຈັງຫວັດອຸດອນຕະດັງ. ຄັນແຖວອີສານບາງເທື່ອ ສີສະເກດບໍ່? ສີສະເກດ ສີສະເກດ ຫຼືວ່ານະຄອນພະນົມ ກໍບາງຄົນ ດັງໄດ໋ ນ້ອງບໍ່ໃຊ່. ແມ່ນໆ ຜູ້ຮູ້ຈັກ ຮູ້ຈັກເດ້. ແມ່ນລະ ພາ ສາຊົນເຜົ່າເຮົາໄດ໋. ແມ່ນ ຢູ່ຝັ່ງໄທຫຼາຍຄົນຮູ້ ແຕ່ວ່າບາງຄົນເຂົາບໍ່ຄ່ອຍໄດ້ໃຊ້ ແມ່ນ ແຕ່ວ່າເຂົາຟັງເຮົາຮູ້ເລື່ອງ ແຕ່ວ່າເຂົາຊິເວົ້າບໍ່ເປັນກໍມີ ຫຼາຍຄົນໄປນະກໍມີ. ແມ່ນ ຄືບ່າວໄຊນີ້ເຫັນບໍ່ນີ້ ລາວເວົ້ານີ້ບໍ່ຢາກເປັນປານໃດ ແຕ່ວ່າລາວ ເຈົ້າເວົ້ານີ້ລາວຟັງຮູ້ເລື່ອງໝົດ. ແມ່ນ ແນວນັ້ນແຫຼະ ລັກສະນະແບບນັ້ນແຫຼະ. ເອົາ ເອົາ ເວົ້າ ສອນ ສອນ ສອນແດ່ ບ່າວແກ້ວວິໄລ. ເອົາ ສອນເດີ. ເອົາ ເຈົ້າເວົ້າເອງໂລດ ຂ້ອຍກໍບໍ່ຈັກ. ຂ້ອຍເຂີນກ້ອງຫັ້ນເດ້. ເຈົ້າເວົ້າໂລດ. ເອົາ ເວົ້າລະ ດຽວ ອັນນ່າ ຈອມຄຳແລ້ວກໍແລ້ວ. ແມ່ນ ຂອບໃຈເດີຜູ້ໃຫຍ່ໃຈດີ ຝາກໃຫ້ຂ້ອຍເງິນນະ ຮອດແລ້ວ. ຮອດແລ້ວ ກໍໃຫ້ອ້າຍຢູ່ດີມີແຮງເນາະ. ຂອບໃຈເດີຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂອ້ຍ ນ້ອງເພິ່ນກໍເຂີນກ້ອງແດ່ເນາະ ເພາະວ່າຫຼາຍຄົນແຫຼະ ອັນນ່າ ຫຼາຍເດືອນ ຫຼາຍ ອັນນ່າ ເກືອບ ດົນແລ້ວບໍ່ໄດ້ເງິນເນາະ. ແມ່ນ ດົນແລ້ວບໍ່ໄດ້ເຂົ້າກ້ອງ. ອອກກ້ອງເຮົານີ້ດົນແລ້ວ. ແມ່ນ ຄືຂ້ອຍນີ້ລ່າສຸດນີ້ ຄລິບລ່າສຸດນີ້ຄືຕອນໃດເຮົານີ້ໄປເອົາປາໜອງຊາ. ອໍ ແຕ່ຕອນນັ້ນເນາະ ຂ້ອຍມາຖ່າຍແລ້ວກໍແລ້ວເລີຍນະທຸກຄົນ. ດົນບໍ່ເຂົ້າກ້ອງ ຕັ້ງແຕ່ແລ້ວກ່ຽວເຂົ້າກ່ຽວນ້ຳພີ່ນ້ອງ. ແມ່ນແຫຼະ ນ້ອງກໍໄປທຳງານແລ້ວກໍ ຊ່ຳເຈົ້າເຮັດງານຈັກມື້ຫັ້ນ? ຫົກມື້. ຫົກມື້ເນາະ. ໂອ້ ອັນນີ້ຈະພັກຜ່ອນໄດ້ຫົກມື້ແລ້ວນີ້. ຊິພັກຜ່ອນບໍ່ ຫຼືຊິໄປອີກ? ເປັນຈັ່ງໃດ ດີໃຈບໍ່? ໄປອີກ ບໍ່? ດີໃຈຫຼາຍບໍ່? ແມ່ນ ດີໃຈ. ຄັນວ່າເຮັດງານກັນຫົກມື້ພຸ້ນເນາະ ຕາກແດດຈົນໜ້າດຳໜ້າແລພຸ້ນແຫຼະ. ແຕ່ນີ້ກໍມີຜູ້ໃຫຍ່ໃຈດີກໍເອັນດູນ້ອງເສີ ຫຼືວ່າສາວເສີນັ້ນແຫຼະທຸກຄົນເອີຍ. ເພາະວ່າບ່າວໄຊກໍ ບາງຄົນກໍຖາມຢູ່ ອ້າວ ວ່ານ້ອງເພິ່ນໄປໃສ ຄືບໍ່ເຫັນບ່າວໄຊຖ່າຍ? ກໍບ່າວໄຊກໍບໍ່ໄດ້ຖ່າຍ ເພາະວ່ານ້ອງເພິ່ນໄປເຮັດວຽກເຮັດງານພຸ້ນ ຢູ່ອັນນ່າ ຊິງເຊເນພຸ້ນແຫຼະ. ບ່າວໄຊກໍບໍ່ຄ່ອຍໄດ້ຮູ້ດອກ ແຕ່ນ້ອງເພິ່ນບອກວ່າເຮັດງານປູກກາເຟບໍ່? ກໍປູກກາເຟໃຊ່ບໍ່ເຂດນັ້ນ? ປູກກາເຟເນາະ. ອໍ ເອົາ ແຕ່ກ່ອນບໍ່ມີໄດ໋ເຂດນັ້ນກາເຟໄດ໋. ເຂົາຫາກໍເລີ່ມເນາະ. ສວນຄົນລາວ ຫຼືສວນຄົນຫວຽດ ຄົນຈີນ? ຄົນຫວຽດ. ຄົນຫວຽດເນາະ. ກວ້າງບໍ່? ກວ້າງ. ກວ້າງເລີຍເນາະ. ຄົນໄປເຮັດງານຫຼາຍບໍ່? ຊື້ເລີຍ. ເຂົາຊື້ເລີຍ. ເຂົາຊື້ດິນເລີຍ. ໂອ້ ທຸກຄົນ ສົງໄສເຂົາຮ່ວມທຶນກັບຄົນລາວບໍ່? ມີເສດຖະກິດແລ້ວ ບ້ານສາວເສີ ບັດນີ້ປິດໝາກກາເຟອີກ ເປັນບໍລິສັດເລີຍ. ອໍ ຕໍ່ໄປກໍມີງານເຮັດຍາວໆເລີຍແຫຼະເນາະ. ປິດໝາກມັນອີກ ເສຍຫຍ້າມັນອີກ. ບັດນີ້ບ້ານເຮົາກໍມີລາຍໄດ້ແລ້ວເດ້ ບັດນີ້ມີບ່ອນເຮັດວຽກເຮັດງານແລ້ວ. ບັດນີ້ ແມ່ນບໍ່ໄປ ຄືແຕ່ດົນແລ້ວຈະໄປເຮັດງານຫັ້ນນະ. ໂອ້ຍ ວ່າໂລ 20 ລ້ານ. ວ້າຍ ໄດ້ 20 ລ້ານ ຂ້ອຍບໍ່ໄດ້ເຮັດວຽກແລ້ວ. ອໍ ໄດ້ຈັກລ້ານແລ້ວໄປເຮັດງານ? ຂ້ອຍຢູ່ນະ 3 ເດືອນ ຂ້ອຍກໍໄດ້ 5 ລ້ານ. ໂອ້ ສະແດງວ່າເກີນຄາດແລ້ວ. ປົກກະຕິມັນກໍຕ້ອງໄດ້ ອັນນ່າ 3 ເດືອນກໍ 3 ລ້ານແລ້ວ ແມ່ນບໍ່? ບໍ່ແລ້ວ 3 ເດືອນມັນກໍໄດ້ 9 ລ້ານແລ້ວ. 9 ລ້ານບໍ່? ແບບ ອໍ ຈະໄປເຕີກໍຕະເຕີເຕີນເລີຍ. ອໍ ບາດເຮັດ ບາດບໍ່ໄດ້ເຮັດເນາະ. ບາງມື້ກໍເມົາແດດ ບາງທີບໍ່ສະບາຍ ແລ້ວກໍ ອໍ ຢູ່ ຢູ່ເນາະ. ເອົາ ເງິນເກັບໄວ້ຍັງຄຸກກີ້ໄປແຕ່ງຜົວແມ່ນບໍ່? ຄັນກະຊິແຕ່ງກໍແຕ່ງກັບບ່າວໄຊນີ້ເດີ. ໄດ້ຈັກແສນແລ້ວ ຕິເງິນເກັບມານີ້ ຈັກລ້ານແລ້ວລະ? ບາງທີກໍເມື່ອຍກໍພັກຜ່ອນ ບາງທີບໍ່ສະບາຍກໍພັກຜ່ອນ. ໂອ້ ມື້ນີ້ພັກກ່ອນແມ່ນບໍ່? ມື້ອື່ນຢາກໄປແມ່ນບໍ່? ແມ່ນ. ມື້ນີ້ພັກຜ່ອນກ່ອນ ມື້ອື່ນຈະໄປ. ມື້ອື່ນໄປ. ເອີຍ ມາມື້ນີ້ກິນເຂົ້າກິນນ້ຳແລ້ວບໍ່ລະ? ກິນແລ້ວບໍ່? ກິນ ໄດ້ອີ່ຫຍັງກິນເນາະ? ກິນແກງໜໍ່ໄມ້. ໂອ້ ຢູ່ພີ້ກໍມີແຕ່ແກງໜໍ່ໄມ້ເນາະ. ແມ່ນ. ບໍ່ມີປູມີປາແລ້ວ ບ້ານນ້ອງນີ້ກໍໄດ້ ຫາປູຫາປາຍາກເນາະ ບ້ານເຈົ້ານີ້. ຍັງມີໜອງສະໄດ໋. ມີໜອງປາກໍຫາກະດຸດນະມັ້ງ ນ້ຳແຫ້ງແລ້ວບໍ່? ນ້ຳແຫ້ງ ແລ້ວບໍ່ ປານະປີນີ້ນະ? ຍັງບໍ່ມີນ້ຳ. ຍັງບໍ່ມີນ້ຳ. ຄັນມີນ້ຳ ໃຫ້ບ່າວໄຊຊື້ປາມາປ່ອຍ. ຄັນມີນ້ຳ ເພິ່ນຊິປ່ອຍແລ້ວ. ເພິ່ນຫາກະດຸດນີ້ເນາະ ດຸດຕົວກ່ອນກະນ້ຳມັນບົກ. ເຈົ້າດຸດໃໝ່ອີກບໍ່ຫັ້ນນະ? ຈັກລ້ານ ຈ້າງດຸດນະ? ສອງ. 2 ລ້ານ. ແປງຄືນອີກແມ່ນບໍ່ນ້ອງນະ? ບໍ່ມີແລ້ວແມ່ນບໍ່ ຕໍ່ຄືເກົ່ານະ? ບໍ່ມີແລ້ວ. ບໍ່ ຂ້ອຍເຮັດບ່ອນໃໝ່. ບ່ອນໃໝ່ອີກ ບ່ອນໃໝ່ບໍ່? ເອີ ອໍ ສະແດງເປັນສອງບ່ອນແລ້ວນ້ອງນະ. ເອົາ ປີໜ້ານີ້ມາຂໍກິນອີກ ມາຂໍກິນປາຊາວເຊີອີກ. ທີມງານເຮົາໄດ້ລົງໜອງອີກແລ້ວປີໜ້ານີ້ ຜູ້ໃດກິນງະເພິ່ນແລ້ວເນາະ. ກິນງະປີໜ້າພຸ້ນແຫຼະ. ບໍ່ ປ້າໃໝ່ໄດ້ເງິນກ່ອນ. ອັນໃດ ຈະມາປ່ອຍປາໄວ້? ມີອ້າຍຊິຊື້ປາມາປ່ອຍປາໄວ້. ໂອ້ ຄັນໄດ້ເງິນກ່ອນເດີ. ເອົາ ເບິ່ງມີເງິນ ມີເງິນ ມີ ອ້າຍຮັກຈາກຝັ່ງໄທໃສ່ນ້ຳມັນລົດໃຫ້ອ້າຍກ່ອນ. ອໍ ອ້າຍຊິເອົາມາຊື້ລູກປາມາປ່ອຍໄວ້. ຢູ່ພີ້ເຂົາຂາຍເປັນຖົງບໍ່? ຂາຍເປັນຖົງເລີຍ. ຖົງເທົ່າໃດລະ? ຖົງ 25 ເນາະ. 25 ພັນເນາະ. ໂອ້ ປະມານຈັກໂຕລະຖົງໜຶ່ງອະ? ປະມານ 30 ປາຍໂຕນີ້. 30 ປາຍໂຕເນາະ ເພື່ອລອດດີກໍໂຕ 10 ຄັນເຮົາໄປເອົາມາຢູ່ພຸ້ນແຫຼະ ຫຼາຍໄດ໋. ໂອ້ ຖົງລະ 50 ນະຫຼາຍ ປະມານ 100 ປາຍພຸ້ນແຫຼະ. ໂອ້ 50 ພັນ. ນີ້ເນາະ ປະມານນີ້ກໍຄ່າເດີນທາງເຂົາອີກແລ້ວເນາະ. ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມນ້ອງເຊີ ເພິ່ນກໍບໍ່ໄດ້ມີຫຍັງທຸກຄົນເອີຍ ນ້ອງເພິ່ນກໍມາແຕ່ເຮັດງານ. ໂອ້ຍ ເຫື່ອໄຫຼໄຄຍ້ອຍ. ອົກຖັງ. ອົກຖັງ ກະເຕົາຖັງເນາະ. ເອີ ໄດ້ ເຂົາບໍ່ໄດ້ກະເຕົາໄດ້. ໄປໄດ້ ຫຼັງຈາກທີ່ ເຈົ້າບໍ່ສະບາຍ. ແຕ່ກ່ອນກໍໂຕນສະບາຍ. ອໍ ສະບາຍ. ຈັກມື້? ສອງສາມມື້ມານີ້ກໍເປັນໄຂ້. ຫ້າມື້ຄືໂຕນ. ປາ ຂ້ອຍໄດ້ຍິນເຂົາເວົ້າ ເຈົ້າເຊີ ເຈົ້າເປັນໝໍເປົ່າໝໍເຍົາບໍ່? ຂ້ອຍໄດ້ຍິນເຂົາເວົ້າ. ອໍ ດຽວນີ້ໄດ້ ອີ່ຫຼີໄດ໋ ຫ້ອງນອນເຈົ້າກໍຂ້ອຍເຫັນຕອນນັ້ນ ຂ້ອຍຢ້ຽມເບິ່ງຕອນນັ້ນ ມີຫຍັງ ມີແຕ່ພະ ມີແຕ່ປີສັງ ມີແຕ່ເຄື່ອງຫອຍ ມີຫຍັງບູຊາ ມີແຕ່ເຄື່ອງບໍ່ເຄີຍເຫັນ. ເປັນอะไร ເວົ້າໃຫ້ຟັງແດ່. ເປັນແນວໃດ? ບູຊາຊື່ໆ ບູຊາຊື່ໆເນາະ. ຄືເຮົາມັກແບບນັ້ນ ມີຄວາມເຊື່ອແບບນັ້ນ ຄິດວ່າຊາວເຊີເປັນໝໍເປົ່າໝໍເຍົາບໍ່ວະ? ຄັນເຈົ້າເປັນໝໍເປົ່າ ແລ້ວຂ້ອຍຊິເປັນໝໍແຄນ. ຊີວິດນະ ຂ້ອຍຢູ່ເຮືອນຜົວ ຂ້ອຍກໍບໍ່ສະບາຍ ຂ້ອຍກໍຢູ່ເຮືອນພໍ່ແມ່ ແລ້ວກໍເຮັດແບບນີ້ຈັ່ງເຊົາ ເອີ ສະບາຍນະ. ອໍ ເຮັດແບບນີ້ຈັ່ງເຊົາ ແລ້ວເຮັດເລີຍ. ສະແດງວ່າເຈົ້າບອກເລກໄດ້ ມື້ແລງເລກຊິອອກຫຍັງ? ໄດ້ບໍ່? ບອກແດ່. ບໍ່ໄດ້. ເຈົ້າບອກຂ້ອຍມັນເກືອບຖືກເດ້ ຂ້ອຍຊື້ນະ. ໂອ້ ຄັນ ຂ້ອຍບໍ່ໄດ້ຊື້ຂຶ້ນ ຊື້ຫຍັບຂຶ້ນຫຍັບລົງຊື່ໆ ບໍ່ໃຊ່. ໂອ້ ລາວບອກຂ້ອຍຕອນນັ້ນນະ. ຈັ່ງໃດຂ້ອຍບອກນະ ຂ້ອຍລືມ. ເຈົ້າບອກຂ້ອຍ 16 ມັນອອກ 17 ຕອນນັ້ນນະ. ອໍ ຂ້ອຍຊື້ຫຍັບຂຶ້ນກັບຫຍັບລົງນະ ໜ້າຈະຊື້ ຂ້ອຍໜ້າຈະຊື້ 16 ແລ້ວກໍຊື້ 17 ຊື້ 15 ອີກ. ອັນນີ້ໄດ້ຊະ ຊາບເລີຍມື້ນັ້ນນະ. ຂ້ອຍຈື່ຢູ່ ຂ້ອຍວ່າເສຍດາຍ ຊາວເຊີບອກຂ້ອຍນະ. ອ້າວ ຂໍອີກນະມື້ນີ້ນະ ໂຕກົງນະ. ໂອ້ໂຫ ຂະໜາດຂ້ອຍໃສ່ເອງກໍຍັງບໍ່ຖືກ. ເອີ ນ້ອງບໍ່ຮູ້ທຸກຄົນ ໃສ່ເອງກໍຍັງບໍ່ຖືກ. ວານນີ້ຂ້ອຍກໍໃສ່ເລກນີ້ ຖືກບໍ່? ໃສ່ເລກກໍ ໃສ່ເລກງູ. ອໍ ອອກເລກຄວາຍຈ່ອຍ. ບໍ່ຖືກເລີຍ ອອກເລກຄວາຍ. ເຈົ້າກໍຊື້ເລກຄືກັນເນາະ ມັກຊື້ເລກຄືກັນໄດ໋ ເພິ່ນນີ້ກໍ ມັກສ່ຽງໂຊກເນາະ. ເຂົາເອີ້ນຫຍັງ? ຄືວາສະໜາເຮົາອັນນັ້ນ ຢູ່ບ້ານເຂົາເອີ້ນນາງທຽມໄດ໋ ເພິ່ນເປັນ ເຫັນບໍ່? ໝໍດູໝໍເດົາ ເວລາເຈັບໄຂ້ອຸ່ນ ເບິ່ງລາຍມືໃຫ້ໄດ້ກວ່າ. ຂ້ອຍຊິລວຍມື້ໃດ ເຈົ້າເບິ່ງໂລດ ເຈົ້ານີ້ບໍ່ເຫິງ. ໂອ້ ບອກອ້າຍເພິ່ນ ເຈົ້ານີ້ບໍ່ດົນດອກວ່າຊັ້ນ. ຊາວເຊີ ເຈົ້າຮູ້ຈັກບໍ່? ຂ້ອຍໄດ້ຍິນຂ່າວໆວ່າ ມີຫຍັງເຈົ້າເວົ້ານຳຜົວເຈົ້ານະ ຕອນເຈົ້າມານະ ລາວຖືກຄຸກ ແມ່ນບໍ່? ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມນ້ອງ ເພິ່ນກະດີໃຈໄດ໋ ເພິ່ນກະໄດ້ເງິນແລ້ວ ໄດ້ເງິນຈາກຜູ້ໃຫຍ່ໃຈດີຈາກຝັ່ງໄທ. ຫຼັງຈາກໄດ້ເງິນແລ້ວ ຊິໄປຊື້ຫຍັງລະ? ຊື້ສະບູ ຊື້ເສື້ອຜ້າ. ໂອ້ຍ ສະແດງວ່າຈະບໍ່ໃຫ້ອີ່ແມ່ບໍ່? ບໍ່ ບໍ່ໃຫ້ເນາະ. ສະແດງວ່າອີ່ແມ່ເພິ່ນມີເງິນແລ້ວ ຊື້ພິກແປ້ງນົວນີ້. ຊາວເຊີຈະ ເພິ່ນກະຫາເງິນເອງເປັນລະໄດ໋ ດຽວນີ້ເຮັດງານໄດ໋ ດຽວນີ້. ມື້ນີ້ບໍ່ໄດ້ໄປຊ້ຳ ມາແຕ່ເຮັດງານແລ້ວບໍ່ນີ້ນະ? ມາເຮັດງານແລ້ວເນາະ. ອໍ ເລີຍເຫັນອ້າຍມາຫຼິ້ນ ກະເລີຍເມືອຫາອ້າຍນີ້. ແມ່ນ. ອໍ ມື້ນີ້ເຮົາກະມາກັບທີມງານໄດ໋ ບ່າວແກ້ວວິໄລ ທຸກຄົນ. ມາສະພານບຸນ ເພາະວ່າມີອ້າຍໃຫຍ່ເພິ່ນໂອນເງິນໃຫ້ທາງບ່າວແກ້ວວິໄລ ແລ້ວເຮົາກໍມາມອບໃຫ້ເຖິງມືນ້ອງເພິ່ນແລ້ວ. ບັດນີ້ບ່າວໄຊກໍຈະໄດ້ເດີນທາງກັບເດີທຸກຄົນເດີ. ຖ້າຫາກວ່າຜູ້ໃດຢາກຊົມວິຖີຊີວິດນ້ອງກໍຄອມເມັນບອກບ່າວໄຊໄດ້ເດີ. ແຕ່ວ່ານ້ອງເພິ່ນກໍບໍ່ໄດ້ຢູ່ເຮືອນທຸກຄົນເອີຍ ຊ່ວງນີ້ກໍໄປເຮັດວຽກພຸ້ນນຳຫວຽດນາມ ປູກກາເຟເນາະ ໄດ້ວັນລະແສນໄດ້ ໄປຫຼາຍເດືອນກໍໜ້າຈະໄດ້ຫຼາຍລ້ານເຕີບເລີຍດອກ. ໄດ້ເທົ່າໃດໄດ້ ໄດ້ຈັກລ້ານລະເງິນນະ? 5 ລ້ານ. ໂອ້ຍ ມາແບ່ງໃຫ້ບ່າວໄຊແດ່ເດີ ເຕີມນ້ຳມັນລົດ. ເອົາ ທຸກຄົນ ຄລິບນີ້ບ່າວໄຊກໍຊິປິດພຽງສ່ຳນີ້ທຸກຄົນ. ຫາກຜູ້ໃດຊົມຄລິບນີ້ແລ້ວກໍຝາກຄົນລະໂບກຄົນລະໄລແດ່ເດີທຸກຄົນ ເພື່ອເປັນການສະໜັບສະໜູນ ແລ້ວກໍໃຫ້ກຳລັງໃຈເຮັດຄລິບຕອນຕໍ່ໄປທຸກຄົນ. ເອົາ ບາຍບາຍນີ້ລະ ບາຍບາຍ ມື້ໜ້າພໍ້ກັນໃໝ່ເດີ.